ສະບາຍດີທ່ານຜູ້ຊົມ, ມື້ນີ້ເຮົາຈະມາກິນປາແຊລມອນແບບລົດຈັດໆເດັດໆເນາະ. ຕອນນີ້ມາແລ້ວເຄື່ອງເຮົາ ເນາະ, ເຮົາຈະມາຊອຍກັນເລີຍວັນນີ້. ເຮົາຈະມາກິນແບບໃສ່ກະປິ ບໍ່ແມ່ນ ວາຊາບິ ວາຊາບິເນາະ. ເຮົາກິນໄປຕາມສາມຂັ້ນຕອນ. ຂັ້ນຕອນທີໜຶ່ງ ໜ້ອຍໜຶ່ງ, ຂັ້ນຕອນທີສອງ ພໍປະມານ, ຂັ້ນຕອນທີສາມ ກ້ອນໃຫຍ່ເນາະ ວ່າມັນຈະເປັນແນວໃດເນາະ. ຮັບຊົມກັນເລີຍ ໄປເລີຍ. ຕອນນີ້ມາທຳການແດ່ເອົາໜັງມັນອອກເນາະທ່ານຜູ້ຊົມ. ພາສາລາວຍັງວ່າບໍ່ເຈັບ. ມື້ນີ້ເຮົາຈະມາຣີວິວວິທີກິນປາແຊລມອນເນາະ. ເຮົາຈະມາກິນສາມຂັ້ນຕອນ ໄປເບິ່ງກັນເລີຍວ່າມັນເປັນແນວໃດເນາະ. ລືມບອກປີ້ງກັນ ຕິ່ງໃໝ່ໝົດ. ຄຳແລກເບົາໆ. ເອື້ອຍປີ້ງໃໝ່. ຄຳທີສອງ ຄຳທີສາມເດີ. ໄຫ້ເລີຍ ອັນນີ້ສູ້ກຽນສູ້ໄດ້ ໄຫ້.